ໝູ່ບ້ານ. ເຮົາໄດ້ເຮົາດີຂະໜາດ. ຮຽນເຮັດເນາະ ຖາກໄມ້ຝອຍພີ່ນ້ອງເອີຍ. ເພິ່ນກຳລັງເອົານ້ຳຂຶ້ນມາຈາກຫ້ວຍ. ໄປເບິດ. ອັນນີ້ ຕົວນີ້ເປັນແມ່ແຫ້ງນີ້ ໝູນເອົານ້ຳ. ໂອ້ ນ້ຳຢູ່ເລິກ. ສຳບາຍດີ ສະຫວັດດີໃນຍາມຕອນ 8 ໂມງ ຕອນນີ້ 8 ໂມງເຊົ້າ ທຸກຄົນເອີຍ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງວິດີໂອຂອງບ່າວລັດຄົນເດີນທາງ. ຄລິບນີ້ເດີນທາງມາຮອດໝູ່ບ້ານນາເປື້ອ ຊົນນະບົດອີກແຫ່ງໜຶ່ງຂອງເມືອງເຊໂປນ ແຂວງສະຫວັນນະເຂດ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຕະຣີເດ້. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າສວຍງາມຫຼາຍ ທຸກຄົນເອີຍ. ມີພູຜາປ່າດົງອ້ອມຮອບ ເປັນໝູ່ບ້ານນ້ອຍໆ ອາໄສຢູ່ກັບປ່າກັບດົງ ກັບຄວາມເປັນທຳມະຊາດ ມີຄວາມເປັນດັ້ງເດີມ ບໍ່ມີຄື້ນອິນເທີເນັດມືຖື ຫຼືວ່າສັນຍານອິນເທີເນັດມືຖື ບໍ່ມີເດ້ພີ່ນ້ອງເອີຍ. ຢູ່ບ້ານນີ້ເດ້ ໄຟຟ້າກໍບໍ່ມີເນາະ ສາມາດໃຊ້ຊີວິດແບບມີຄວາມເປັນດັ້ງເດີມຫຼາຍເນາະ ຄືແຕ່ເກົ່າແຫຼະ ຄືສະໄໝແຕ່ເກົ່າຫັ້ນລະ. ດຽວເບິ່ງບັນຍາກາດວິຖີຊີວິດພາຍໃນໝູ່ບ້ານນຳກັນ. ລົດຈັກບ່າວລັດເດ້ກະ ໂອ້ ສົມຄວນຢູ່ເດ້ ລຸຍເປັນລຸຍເລີຍ ຮອບທີບຮອບແດນພີ່ນ້ອງເອີຍ. ປູກຜັກເຕັມເລີຍເດ້ຢູ່ສວນນີ້ ປູກໝາກແຕງນຳ ຜັກບົ່ວຂຽວງາມ. ທາງພຸ້ນແນມເຫັນພູຜາຫີນປູນຢູ່ຂ້າງຫຼັງຂອງໝູ່ບ້ານ. ປາ ໂຕນີ້ຄືຫ້າງລະເບີດ ກະປາງລະເບີດ ຕັ້ງແຕ່ສະໄໝສົງຄາມຫັ້ນພີ່ນ້ອງເອີຍ. ໝູກີ້ໝູລາດກິນຫ້ຳບັກອ້ວນໆເລີຍ. ປາໂທ້ ພຸ້ນ ເປັນໝູ່ບ້ານທີ່ວ່າງຽບສະຫງົບດີເດ້ ປະມານ 50 ຫຼັງຄາເຮືອນ ກວ້າງເຕີບເດ້ພີ່ນ້ອງເອີຍ. ຄືສາວໄຮ່ ບໍ່ໄດ້ໄປເອົາແຂມບໍ່ມື້ນີ້? ບໍ່ ບໍ່ສາວໄຮ່. ໂອ້ ຢູ່ນີ້ແຫຼະເນາະ. ຂ້ອຍຊື່ບ່າວລັດເດີ ຂ້ອຍນະ. ອັນນີ້ຊື່ໄຮ່ ອັນນີ້ຊື່ແຕ້ວເນາະ. ສາວລາວບ້ານປ່າກຳລັງພາກັນຍ່າງຂຶ້ນພູຂຶ້ນດອຍພຸ້ນແຫຼະ ໄປບ່ອນມີສັນຍານໂທລະສັບ ຫຼື ຄື້ນໂທລະສັບ. ຊາວບ້ານຍັງຄົງຕຳເຂົ້າດ້ວຍຄົກມືຢູ່ໃນນີ້. ໂອ້ ພີ່ນ້ອງເອີຍ ສາກເລດສຳລາດຢູ່. ອັນນີ້ນ້ຳສ້າງບາດານປະຈຳໝູ່ບ້ານ. ວ້າ ເລິກເນາະ. ຊາວບ້ານນັບຖືຜີ ບໍ່ມີວັດເດ້ແຖວນີ້ເດ້. ໂຮງຮຽນຕ້ອງມີ ພາຍໃນໝູ່ບ້ານນີ້ຈະມີໂຮງໝໍນ້ອຍ ຖືວ່າໂອເຄຢູ່ເດ້ບ້ານນີ້ ມີໂຮງໝໍນ້ອຍ. ເປັນເຈັບເປັນໄຂ້ກໍປິ່ນປົວໂດຍໄສຍະສາດ ຢາພື້ນເມືອງ ຄວບຄູ່ກັບຢາຫຼວງ. ຮຽນເຮັດເນາະ ຖາກໄມ້ຝອຍພີ່ນ້ອງເອີຍ. ແຂມ ຫຼືວ່າວັດຖຸດິບຈາກທຳມະຊາດກໍວ່າແມ່ນ. ປູກເອງບໍ່ນີ້ ຫຼືເອົາທຳມະຊາດນີ້? ແຕ່ເກົ່າທຳມະຊາດ ບັດນີ້ປູກເອງ. ຂາຍໂລໜຶ່ງເທົ່າໃດ? ແຂມນີ້ 10 ພັນ. ເຮັດໄມ້ກວາດພື້ນ ເຮັດໄມ້ຝອຍກວາດພື້ນບ້ານພື້ນຊ່ອງ. ບັນຍາກາດກາງໝູ່ບ້ານ ໂອ້ ສະອາດສະອ້າງຄັກເລີຍ. ເຮືອນຊຽງຫ່າງກັນຄັກ. ຫົດຜັກ ປີບັດຊວນ. ໂອ້ ກຳລັງຫົດຜັກເນາະ. ປາໂທ້ ຜັກງາມເລີຍເນາະ. ໄປເບິ່ງແມ່ເຖົ້າເພິ່ນຕັກນ້ຳ ເພິ່ນຕັ້ງຢູ່ນ້ຳຫ້ວຍນີ້ແຫຼະ ນ້ຳຫ້ວຍ ນ້ຳສາຍນ້ອຍໆນີ້. ເພິ່ນກຳລັງເອົານ້ຳຂຶ້ນມາຈາກຫ້ວຍ ເພື່ອໄປຫົດຜັກ. ອາຊີບຫຼັກຂອງຊາວບ້ານກໍຄືການເຮັດໄຮ່ເຮັດນາ ປູກຝັງລ້ຽງສັດ ເຮັດສວນ ປູກແຂມ ປູກຫຍັງຫັ້ນລະ. ກຳລັງສ້ອມໝ້ອງນະອ້າຍເນາະ. ຊິໃຊ້ຢູ່ໃສນີ້ ເອົາໄປໃຊ້ຢູ່ໃສອ້າຍ? ໃຊ້ຢູ່ນີ້ແຫຼະ. ຍັງພໍໄດ້ກິນເນາະປາເນາະ. ໂອ້ ກິນປາບໍ່ໃຫຍ່ດອກ ປາບໍ່ໃຫຍ່ ປານ້ອຍໆບໍ່? ແມ່ນ. ໂດຍ ປາຈາດນ້ອຍແຫຼະ ປາຈາດນ້ອຍ. ເອົາ ນີ້ແຫຼະ ຫາຢູ່ຫາກິນຕາມວິຖີ ຕາມວິຖີຊາວບ້ານຄົນບ້ານປ່າ ພີ່ນ້ອງເອີຍ. ບ້ານນອກບ້ານນາເຮົາບໍ່ມີບ່ອນຊື້ເນາະ ຕ້ອງຫາກິນເອງ. ແມ່ນ ແມ່ນແຫຼະ. ໂດຍ ເອົາເລີຍ ແຊບໆ. ກິນເຂົ້າກັບຫຍັງເດ້? ໜັງເຂັມ. ໜັງເຂັມ. ໂອ້ ເພິ່ນຄົວໄວ້ຢູ່ຫັ້ນ. ແມ່ນ. ໂອ້ ຂໍອະນຸຍາດເບິ່ງ. ໂອ້ ຊື້ແຜງໂຊລາເຊວມາໃຊ້ເນາະ. ນີ້ ກາງເວັນສາກແບັດເຕີຣີໄວ້ ກາງຄືນຕ້າຍໄຟຍາມຄ່ຳຄືນ. ເອີຍ ໂອ້ ເຮັດເຮືອນຄົວໄກເນາະ ຫ່າງເຮືອນໃຫຍ່ເນາະ. ແມ່ນ. ຈີ່ໜັງເຂັມກິນ. ໂອ້ ກະຄັກກັນແຫຼະ. ໂດຍ ເອົາເລີຍ ແຊບໆ ເຮົາກິນເມື່ອກີ້ນີ້. ໂອ້ ອຸ່ນເນາະ ຢູ່ໃນນີ້ອຸ່ນຊຸຍໆເນາະ. ເຮືອນຄົວຄັກເລີຍ. ອັນນີ້ເຮົາແຫຼະ ບ້ານກົງຫາງ. ໂດຍ ໂດຍ. ເຮົາຢູ່ບ້ານສຸກລາວ. ໂອ້ ຫຼາຍຄົນ ມີບໍ່ຜູ້ເຮັດນາກັນຢູ່ບ້ານນີ້? ເຮັດນາ? ມີບໍ່ຜູ້ເຮັດນາ? ຫຼາຍບ້ານນີ້. ສອງຫຼັງຄາເຮືອນເຮັດນາ ສອງສາມຫຼັງຄາເຮືອນເຮັດນາ. ໄດ້ລະ. ໂອ້ ບໍ່ ສອງສາມຫຼັງຄາເຮືອນອ້າຍເຮັດນາ. ໂອ້ ໂດຍ ໂດຍ. ສາມສີ່ຫຼັງຄາ. ໂດຍ ເອົາ ຂອບໃຈເດີ. ອັນນີ້ສວນສາລີເຂົ້າໂພດເພິ່ນນີ້ ປາໂທ້ ເພິ່ນປູກ ກຳລັງຂຶ້ນເລີຍ ປະມານ 30 ເຊັນຄວາມສູງ. ແຄມຫ້ວຍ ປູກຢູ່ແຄມຫ້ວຍ. ໂອ້ ນີ້ມາເບິ່ງແທ້ນີ້ ປາ ຢູ່ຫ້ວຍກໍເຕັມໝົດເລີຍ ເຂົາເຈົ້າປູກຜັກປູກຫຍ້າ. ໂອ້ ມີແຕ່ສວນຜັກຫັ້ນແຫຼະ ຟາກຫ້ວຍຟາກນາ. ໂອ້ ເປັນຫີນງາມເນາະແຖວນີ້ເນາະ. ໂອ້ ເພິ່ນຕໍ່ນ້ຳມາແຕ່ພູໄດ້ເດ້ ນ້ຳລິນ. ນີ້ມີທໍ່ນີ້ ເດີນທໍ່ມານີ້ນີ້ ເຂົ້າໄປຍັງໝູ່ບ້ານເລີຍ. ໂອ້ ຕໍ່ມາແຕ່ຍອດດອຍພຸ້ນລະ. ດຽວເຮົາຍ່າງກັບເຂົ້າໝູ່ບ້ານອີກຄັ້ງໜຶ່ງພີ່ນ້ອງເອີຍ. ທາງນັ້ນເປັນຜາຫີນນ້ຳໜໍ່ ແລ້ວເຮົາຈຶ່ງຄ່ອຍເດີນທາງອອກຈາກໝູ່ບ້ານນີ້. ເຮົາມາ ຕອນນີ້ເວລາ 8 ໂມງປາຍ 9 ໂມງແລ້ວເດ້. ໝາເຫົ່າເປັນເຫົ່າເລີຍ ສຸນັກເຫົ່າເປັນເຫົ່າເລີຍ. ໂອ້ ໜ້າບ້ານທ່ານນີ້ແປນຄັກເລີຍ ສະອາດສະອ້າງເລີຍທຸກຄົນເອີຍ. ໂອ້ ດຽວເລາະໄປທາງຄຸ້ມໃຕ້ພຸ້ນ. ທາງນີ້ເຮັດຫຍັງ ຜິງໄຟ. ຜິງໄຟຍາມໜາວເນາະ. ສະບາຍດີ. ອຸ່ນບໍ່? ອຸ່ນເດີ ຜິງໄຟເນາະ. ໂອ້ ຜູ້ສາວແລ້ວນີ້ເນາະ. ປາໂທ້ ຜູ້ສາວແລ້ວ ໂພນ. ເອົາ ບໍ່ໄດ້ໄປເອົາແຄມບໍ່ມື້ນີ້? ບໍ່ໄດ້ໄປເອົາແຄມມື້ນີ້? ອາຕອງ ມີ ເມື່ອພວງພັນເກີຍອັນມອຍແອະ. ໂອ້ ຄັກເລີຍບັນຍາກາດພີ່ນ້ອງເອີຍ. ຂອບໃຈເດີ ໄປເລາະເບິ່ງບັນຍາກາດເບິ່ງນັ້ນ. ໂອ້ໂທ້ ແນມເຫັນພູຜາ ຄັກອີ່ຫຼີ ສຸດຍອດເລີຍ. ພູຜາເປັນແບັກກຣາວຂອງໝູ່ບ້ານ ພູເຂົາຂຽວ ສວຍງາມ. ໂອ້ ບ້ານຫຼັງນີ້ຍາວຄັກເລີຍ. ໂອ້ ວິວງາມຂະໜາດເລີຍພີ່ນ້ອງ ວິວສວຍ ສຸດຍອດເລີຍແຖວນີ້. ດຽວພາທຸກຄົນເລາະໄປທາງນີ້. ໂອ້ໂທ້ ໂທ້ ຄັກໆໆໆ. ອັນນີ້ນ້ຳລິນ ຖັງນ້ຳລິນແຕ່ເກົ່າ ກໍຕອນນີ້ ດຽວນີ້ນີ້ບໍ່ໄດ້ໃຊ້ງານລະ. ນີ້ຄອກແບ້ເພິ່ນ ຄອກແບ້ ຄອກແພະ ທົ່ງນານີ້. ໂອ້ ເຂົາເຈົ້າເຮັດແຕ່ໜ້າປີໄດ້ ສະແດງວ່ານີ້. ດຽວນີ້ເດືອນກຸມພາແລ້ວ ຍັງບໍ່ມີການໄຖ ບໍ່ມີຫຍັງ ສະແດງວ່າຢູ່ຈຸດນີ້ມັນບໍ່ມີນ້ຳ ໃຫ້ເຂົາເຮັດແຕ່ໜ້າປີເອົາ. ໂທ້ ພີ່ນ້ອງເອີຍ ແນມເຫັນພູຜາຫີນປູນສວຍງາມ ຕັ້ງສັບລາບຢູ່ແຖວນັ້ນຫຼັງບ້ານ. ອັນນີ້ເຮືອນແມ່ໄມ້ ພີ່ນ້ອງເອີຍ ຜົວເພິ່ນຕາຍປະ. ມີລູກຈັກຄົນວະອ້າຍ? ຫ້າ. ລູກຫ້າຄົນ. ໂອ້ ຜົວຕາຍປະ. ຕະກີ້ລາວໄປເອົາຜົວຢູ່ບ້ານໃດ? ຜົວບ້ານປຸງດິນໝໍ້. ບ້ານປຸງດິນໝໍ້. ໂອ້ຍ ຟາກພູຟາກນັ້ນ ຟາກລະງີ. ຫຼັງຈາກຜົວຕາຍແລ້ວກັບຄືນມາ. ແມ່ນ ກັບຄືນມາ ເອົາລູກ ມາຢູ່ນຳພໍ່ແມ່ຢູ່ພີ້ ນຳອ້າຍນຳນ້ອງ. ມາຢູ່ບ້ານນີ້. ແມ່ນ ແຕ່ 2014 ລາວມາຢູ່ພີ້. ມາແຕ່ 2014 ພຸ້ນ. ໂອ້ ແຕ່ດົນແລ້ວ. ລູກກົກລາວຈັກປີແລ້ວ ລູກກົກລາວ? ລູກກົກກໍ 15 ປີແລ້ວ. 15 ປີແລ້ວ ເປັນສາວແລ້ວ. ແມ່ນ. ໂອ້ ລາວມາຢູ່ນຳກັນຢູ່ນີ້ ໃນເຮືອນຫຼັງນີ້. ມາຢູ່ເຮືອນນີ້. ອັນນີ້ເຮືອນຕົວນີ້ເຮັດບໍ່ທັນແລ້ວນີ້. ຍັງບໍ່ທັນແລ້ວ. ໂອ້ ແມ່ນຜູ້ໃດເຮັດໃຫ້ລາວນີ້? ໝົດບ້ານນັ້ນແຫຼະ. ໝົດບ້ານຊ່ອຍ. ແມ່ນ. ບໍ່ທັນໄດ້ແລ້ວເນາະ. ຍັງແຕ່ສັງກະສີ ຍັງທັນໄດ້ໄດ້. ໂດຍ ທັນໄດ້ດັ່ງສັງກະສີ. ໂອ້ ນີ້ລາວນອນຢູ່ນີ້ບໍ່? ແມ່ນໆ ເບິ່ງບໍ່? ໄດ້ແລ້ວ ລາວບໍ່ຢູ່. ລາວໄປຫາແຂມບໍ່? ແມ່ນ. ເສຍດາຍ ມາບໍ່ທັນລາວເນາະ. ລາວໄປແຕ່ເຊົ້າໂພດ. ເຮົາມາສວາຍ ບໍ່ແມ່ນເຮົາໄປແຕ່ເຊົ້າ ເຮົາມາ 8 ໂມງແຫຼະ 8 ໂມງ 8 ໂມງປາຍ. ດຽວນີ້ແມ່ນແຂມລາວບໍ່ ອັນນີ້ຕາກນີ້? ບໍ່ ນີ້ແຂມເຂົາ ເຂົາເຈົ້າຫັ້ນຊື້ມາ ໂດຍ ຂາຍຕໍ່. ໂອ້ ມາຢູ່ນຳນ້ອງ ນ້ອງກໍທຸກຄືກັນ. ຄືຊິແມ່ນຕອນແລງລາວກັບເນາະ? ແມ່ນ ຕອນແລງ. ອໍ ບໍ່ທັນແລ້ວ ເຮົາມາຮອບໜ້າອີກຊັ້ນນະ. ໂດຍ ຈະໄດ້ມາແວະ. ມີຫຍັງກໍຢາກໃຫ້ທາງ ເຈົ້າເປັນຫົວໜ້າໜ່ວຍນີ້ບໍ່? ແມ່ນ ເປັນອັນຢູ່ອັນນີ້ ເປັນນາຍບ້ານຢູ່ໃນບ້ານ. ໂດຍ ໂດຍ ຫົວໜ້າບ້ານ ນາຍບ້ານຕະເປືອເຮົາ. ແມ່ນແຫຼະ. ໂດຍ ກະຕົນເພິ່ນເນາະ. ມີຫຍັງກໍຢາກໃຫ້ຊ່ອຍເພິ່ນແດ່. ໂດຍ ໂດຍ ຢູ່ນີ້ສຸກສາລາ ຫຼືວ່າໂຮງໝໍນ້ອຍ ປະຈຳໝູ່ບ້ານ ປະຈຳເຂດ. ຜາຫີນປູນສວຍງາມເລີຍພີ່ນ້ອງເອີຍ. ຄັນເບິ່ງຕົວຈິງກໍສູງຂະໜາດໃດ ຕົວນັ້ນ ໂອ້ ງາມໆ ຄືຊິມີທອງຄຳຫຼາຍພີ່ນ້ອງ. ເປັນບ້ານຕີນຜາ ບ້ານຫຼັງນີ້ເປັນບ້ານແມ່ໄມ້ ຜົວຕາຍປະ ຜົວເພິ່ນໄປຂັບລົດຢູ່ບໍລິສັດ ແລ້ວລົດເກີດອຸບັດຕິເຫດ ກໍເລີຍເສຍຊີວິດ ແລ້ວປະເມຍລ້ຽງລູກ. ຊາວບ້ານກຳລັງສ້າງເຮືອນຊ່ອຍເນາະ. ປັດຈຸບັນນີ້ເພິ່ນກຳລັງນັ່ງຜິງໄຟ ອາກາດໜາວແລ້ວ. ຈຸດນີ້ເພິ່ນຕາກແຂມໃຫຍ່ເລີຍ ເຕັມເລີຍ. ປາດໂທ້ ແຂມຫຼາຍເລີຍໝູ່ບ້ານນີ້. ແຖວນີ້ເພິ່ນປູກຜັກເຕັມເລີຍແຖວນີ້ ບັກແຕງກວາພ້ອມນີ້ ພໍໄດ້ກິນໃນຄອບຄົວ. ປູກກ້ວຍນຳ ຕາກແຂມເຕັມຢູ່ແຖວນີ້. ພືດກະສິກຳ ເອີຍ ພືດເສດຖະກິດ ໄປເກັບຈາກປ່າ. ບາງຄົນກໍປູກເອງ ຜູ້ມີພື້ນທີ່. ພື້ນທີ່ພູຜາປ່າດົງຫຼາຍ ແຕ່ວ່າມີເຈົ້າຂອງໝົດເດ້ພີ່ນ້ອງເອີຍ. ຢູ່ເຂດຊົນນະບົດກໍມີເຈົ້າຂອງເຊັ່ນດຽວກັນເດ້ ເພາະວ່າເຂົາເຈົ້າຖາງໄຮ່ເດ້. ເຂົາເຈົ້າຖາງໄຮ່ ຖາງແຕ່ລະປີກໍຖາງຍ້າຍບ່ອນຕະຫຼອດ. ຜູ້ໃດຖາງບ່ອນໃດກໍເປັນຂອງຄົນນັ້ນ ຜູ້ໃດຖາງຊ້າ ບໍ່ທັນໝູ່ກໍບໍ່ໄດ້ເດ້ພີ່ນ້ອງເອີຍ. ຜູ້ໃດຖາງໄດ້ກໍເປັນຂອງຜູ້ນັ້ນເລີຍ. ໂອ້ ແບ້ກິນຫຍັງ? ໃບບັກມີ້. ນີ້ ຜູ້ມີບ້ານປູນ ບ້ານກໍ່ ເຮືອນກໍ່ ກໍມີ. ແບ້ກິນຫຍັງຢູ່ນີ້? ເລຍເກືອບໍ່? ສົງໄສຢູ່. ດຽວເລາະມາທາງນີ້. ປັດຊວນ ປັດຊວນ ສະບາຍດີພໍ່ແມ່. ໂອ້ ກິນເຂົ້າກັບຫຍັງ? ໂດຍ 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 ຈະໂດຍກັບເຈົ້າ ລະແວດເຈົ້າ ມາແຕງກວາ ກັບຊີ້ນເນາະ. ຊີ້ນຫຍັງນີ້? ປີ້ງຊີ້ນຫຍັງນີ້? ລະແວດເຈົ້ານີ້ນະ ຊີ້ນງົວ. ໂອ້ ອາຫານດີລະບໍ່? ຈຳຜີ ຈຳຜີເມືອງ ຈຳຜີເມືອງ ຈຳຜີບ້ານ. ອໍ ກໍເລີຍແບ່ງກັນ ແບ່ງກັນມາກິນເນາະ. ໂດຍ ໂດຍ ໂອ້ ອາຫານດີແລ້ວ. ຄັກໆ ກິນບໍ່ໄດ້ ຄະລຳ. ເປັນຫຍັງ ເປັນພະຍາດບໍ່? ບໍ່ ພໍຄະລຳ. ກິນແຕ່ໝາກແຕງກັບແຈ່ວເນາະພໍ່ເນາະ. ກິນຊີ້ນບໍ່ໄດ້ເນາະ ກິນເນື້ອບໍ່ໄດ້. ເອົາ ວາສະໜາເຮັດຈັ່ງໃດ. ໝີ່ກໍກິນບໍ່ໄດ້ເນາະ. ຂອບໃຈພໍ່ເດີ. ແຊບໆ ກິນເຂົ້າແຊບໆເລີຍ. ກິນເຂົ້າໄປ ຜິງໄຟໄປເນາະ ອຸ່ນເນາະ. ຍາມໜາວແບບນີ້ເໝາະສົມແລ້ວ. ນີ້ເຈົ້ານີ້ ຫຼານເນາະ. ໂອ້ ແຜງໂຊລາເຊວເນາະ ກຳລັງຊາດແບັດພໍດີເລີຍນີ້. ມີຈານດາວທຽມນຳເດ້ນີ້. ປ້າ ຜູ້ສາວແຕກແຊວໆລະ ແນມເຫັນແຕ່ໄກອະ. ຜູ້ສາວບ້ານນີ້ຢ້ານກ້ອງຄັກ. ປູ້ ແລ່ນໄປພຸ້ນແຫຼະ. ຜູ້ສາວງາມຊ້ຳອີກແລ້ວເດ້. ວ່າຊິໄດ້ເກັບພາບຕອນພີ່ນ້ອງ. ໄປເບິດຜູ້ສາວເນາະ. ຍັງເຫຼືອແຕ່ຜູ້ເຖົ້າເດ້. ຍັງແຕ່ຜູ້ເຖົ້າບໍ່ໄດ້ປົບ. ໂອ້ ໄປໝົດ ຜູ້ສາວໄປເບິດ ຜູ້ສາວ. ໂອ້ ເພິ່ນຕຳເຂົ້າຢູ່ຈຸດນີ້ເດ້ພີ່ນ້ອງ. ແຕ່ເຮົາມາສາຍລະ ຕອນນີ້ 9 ໂມງ ເພິ່ນແລ້ວໝົດລະ ຕຳເຂົ້າຕຳນ້ຳ. ເຫັນແຕ່ເຂົາເຈົ້າຜິງໄຟ. ດຽວຍ່າງມາເລາະເບິ່ງບັນຍາກາດທາງນີ້. ສຸນັກກະເຫົ່າເປັນເຫົ່າເລີຍ. ເຫົ່າໄດ້ເຫົ່າດີຂະໜາດ. ເຂົາເຈົ້າໄປໄຮ່ໄປສວນ ໄປປ່າໄປດົງໝົດ ຄົນຈຳນວນໜຶ່ງກະສາຍໆ ຊ່ຳນີ້ລະ. ບໍ່ນ້ຳບາດານປະຈຳໝູ່ບ້ານ. ຕົວນີ້ມັນເອົາຄຸ ຫຼືເອົາຖັງນ້ຳມັດໃສ່ນີ້ ຢ່ອນລົງໄປ ຫຼາຍຄົນກໍຮູ້ຢູ່ດອກເນາະ. ອັນນີ້ ຕົວນີ້ເປັນແມ່ແຫ້ງນີ້ ໝູນເອົານ້ຳ. ໂອ້ ນ້ຳຢູ່ເລິກເນາະ. ເບິ່ງດ້ວຍຕາເປົ່າໃສຕິກຢູ່ເດ້. ມີຢູ່ສອງສາມບໍ່ ຢູ່ວ່າຫັ້ນກໍມີບໍ່ໜຶ່ງ. ດຽວເວລາພາທຸກຄົນໄປເບິ່ງ. ເປັນໝູ່ບ້ານທີ່ວ່າ ໂອ້ ຕັດຂາດຈາກໂລກພາຍນອກແທ້ໆເດີພີ່ນ້ອງເອີຍ. ຄືໂທລະສັບມືຖືບໍ່ມີ ໄຟຟ້າບໍ່ມີ ວ່າເປັນໝູ່ບ້ານດັ້ງເດີມ ຄືແຕ່ສະໄໝແຕ່ເກົ່າແຕ່ກີ້ຫັ້ນແຫຼະ. ອັນຢູ່ກອກໃຕ້ຖົນເພິ່ນກະກອກຟືນເຕັມເລີຍ. ເພິ່ນດຸໝັ່ນຂະໜາດ. ບ້ານສວນເດີ. ບ້ານສວນ ສະແງດເນາະ. ສະແງດ ແຮງອຸ້ຍ ສະແງດນີ້. ຜິງໄຟໃຫ້ອຸ່ນ ດັງໄຟຢູ່ຫັ້ນຄັກ. ພຸ້ນ ເດັກນ້ອຍກໍຜິງໄຟ. ບາງຄົນກໍຖານະດີເດ້ ເຂົາເຈົ້າຢູ່ຊົນນະບົດ ແຕ່ວ່າຖານະເຂົາເຈົ້າດີບາງຄົນ. ຄືຂາຍອັນນັ້ນແຫຼະ ເສດຖະກິດ ພືດເສດຖະກິດນະ. ຕົວນີ້ກໍຍັງໃຊ້ໄດ້ຢູ່ເດ້ ບໍ່ນ້ຳນີ້ເດ້ ຄຸມັດຢ່າງດີ. ຕົວນີ້ອາລູມີນຽມ. ເປັນໝູ່ບ້ານພູຜາອ້ອມຮອບ ໂອບກອດເອົາໝູ່ບ້ານເອົາໄວ້. ວ້າໂທ້ ຄັກອີ່ຫຼີບັນຍາກາດ ພີ່ນ້ອງເອີຍ ສຸດຍອດ. ຕົ້ນມະພ້າວສູງໆ ແນ່ເບິ່ງນີ້ ຂ້າງຫຼັງຢູ່ ຢູ່ຫັ້ນກໍມີອີກບໍ່ໜຶ່ງ ບໍ່ບາດານ. ນີ້ຄືໂຮງຮຽນປະຖົມສົມບູນບ້ານຕາເປືອ ຈະມີຕັ້ງແຕ່ ປ.1 ຮອດ ປ.5 ເລີຍຢູ່ຈຸດນີ້. ສ່ວນມັດທະຍົມຈະໄປເຂົ້າຢູ່ໃນເມືອງ ເຂົາບອກໄປໃນເມືອງກໍຈະໄປເຂົ້າຢູ່ຈຸດສຸມລາດຫໍ້ ຄັນບໍ່ໄປລາດຫໍ້ກໍຈຸດສຸມຜາບັງ ເຊິ່ງຫ່າງຈາກນີ້ປະມານ 20 ກິໂລແມັດ ແຕ່ລະຈຸດສຸມນະ. ຄັນຈາກນີ້ຫາຕົວເມືອງກໍ ໂອ້ ໄກເດ້ ປະມານ 70 ພຸ້ນແຫຼະ 70 ກິໂລແມັດ ປະມານນັ້ນພຸ້ນແຫຼະທຸກຄົນເອີຍ. ຈຸແລະເປີ ໄປໃສ? ເອົາແຄມ. ໂອ້ ກະເປົາໃຫຍ່ເລີຍເນາະ. ເອົາແຄມແຫ້ງ ເອົາແຄມແຫ້ງ ເປ້ກະເປົາບັກໃຫຍ່ເລີຍ. ປາໂທ້ ເຕັມມັນໄດ້ຢູ່ 20-30 ກິໂລເນາະ. ໂອ້ ເພິ່ນຍ່າງໄປພຸ້ນ ເຮົາກໍຊິຍ່າງໄປຫາລົດຈັກເຮົາ ຊິກຽມເດີນທາງຕໍ່ແລ້ວເດີພີ່ນ້ອງເອີຍ. ບັນຍາກາດໝູ່ບ້ານກໍຊິເປັນປະມານນີ້ຄ່າວໆ ບໍ່ມີຫຍັງຫຼາຍ. ດຽວເລາະເຂົ້າໄປໃນທາງພຸ້ນນີ້ ບ່ອນບ່າວລັດບໍ່ເຄີຍໄປຈັກເທື່ອທາງໃນ ຊິພາທຸກຄົນເຂົ້າໄປເບິ່ງ. ໄປ ອັດຄລິບນີ້ ໄປບັນທຶກພາບນີ້ ໄປບັນທຶກພາບ ຍັງບໍ່ທັນໄດ້ເຄີຍໄປຈັກເທື່ອ ແຕ່ວ່າໄປວຽກແນວອື່ນ ໄປວຽກຢ່າງອື່ນນະ ເຄີຍໄປຫຼາຍເທື່ອແລ້ວ. ໝູ່ບ້ານແຖວນັ້ນນີ້ງາມໆເດ້ ແລະມີບາງບ່ອນກະ ບ່າວລັດກະເຄີຍໄປແລ້ວ ບ່ອນພູຜາງາມໆ. ສຸດຍອດເລີຍ. ຍາມໜາວລະຜິງໄຟອຸ່ນເນາະ ອຸ່ນຄັກ. ໂອ້ ຜູ້ສາວ ເສື້ອດຳ ຜູ້ສາວທາງກາງເນາະ. ບ້ານຢູ່ຕີນຜາ ທຸກຄົນເອີຍ ຄັກອີ່ຫຼີ. ທາງພຸ້ນກໍເປັນຜາ ເພິ່ນຜິງໄຟແລ້ວວຽກແລ້ວງານໃນຍາມມື້ເຊົ້າ ແລ້ວກໍ ເອົາລະທຸກຄົນ ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ເດ້. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອສະແດງຄວາມຄິດເຫັນ ເປັນກຳລັງໃຈໃຫ້ບ່າວລັດໄດ້ເຮັດຄລິບໃນຄັ້ງຖັດໄປເນາະ. ທີມງານກໍເດີນທາງມາຕາມຫຼັງຕິກໆຢູ່. ເອົາ ຂອບອົກຂອບໃຈຫຼາຍໆເນາະ. ຂໍກ່າວຄຳວ່າ ສຳບາຍດີ ສະຫວັດດີ ບາຍບາຍ.